ວມ ລຳໃດຊະນະເຂົ້າໄປລຸ້ນຕໍ່ໄປ. ອອກ! ອອກມາແລ້ວ! ອອກມາແລ້ວ! ອອກມາອີກແລ້ວ ຄູ່ທີ 4 ຂອງຮອບທີ 16 ຖືວ່າເປັນຄູ່ເອກໃນຮອບນີ້ກໍວ່າໄດ້ ເປັນການພົບກັນລະຫວ່າງເຮືອວັດຊຽງທອງ 2 ຢູ່ຟາກເບື້ອງຂວາ ສ່ວນສຳລັບທະນາຄານການຄ້າຕ່າງປະເທດລາວ ສາຂາແຂວງຫຼວງພະບາງ ນາວາຜາລາກ ຢູ່ຟາກເບື້ອງຊ້າຍ ວ່າຈະເປັນຈັ່ງໃດ ໃນດີກຣີກອງບັນຊາການທະຫານແຂວງບໍລິຄຳໄຊ ໄກ່ທອງ ໄກ່ທອງ ນາຍຮ້ອຍເຄນ ສັ່ງແລ້ວ ສັ່ງແລ້ວ ວ່າຈະເປັນຈັ່ງໃດ ແຕ່ວ່າທະຫານພໍທະຫານ ບໍ່ວ່າວັດຊຽງທອງ 2 ແມ່ນທະຫານສາງ ອ.6 ກົມໃຫຍ່ເຕັກນິກການທະຫານ ກະຊວງປ້ອງກັນປະເທດເຊັ່ນດຽວກັນ. ເອົາລະເວີຍ ເອົາລະວະ ເອົາລະເວີຍ ຂໍ້ມູນມາຄົບຖ້ວນເຕັມໜ້າໂຕະ ແລະ ປັດຈຸບັນນີ້ບໍ່ໄດ້ສົນໃຈ ແຕ່ວ່າມາໃນນາມວັດຊຽງທອງ 2 ດວນກັບທະນາຄານ. ຕອນນີ້ອ້າຍນ້ອງທະນາຄານກໍຍິ້ມເປີ້ຍິ້ມເປີ້ຢູ່ຂ້າງພວກເຮົານີ້ແຫຼະ ເຢັນກັນໄປຕິກໆ ເຢັນກັນໄປເລື້ອຍໆ ສ່ວນວ່າສີພາຍຕັກກັນໄປເລື້ອຍໆ ຕັກກັນໄປຕິກໆ ແຕ່ວ່າເບິ່ງແລ້ວ ນະ ປັດຈຸບັນນີ້ຍັງບໍ່ຮູ້ວ່າຈະເປັນທະນາຄານ ຫຼືວ່າຈະເປັນວັດຊຽງທອງ 2 ວັດຊຽງທອງ 2 ຈະແກ້ມືໄດ້ຫຼືບໍ່ ສ່ວນວ່າຄັ້ງທີ່ຜ່ານມາກະບໍ່ນ້ອຍໜ້າເຊັ່ນດຽວກັນ. ເອົາແລ້ວ ທາງທະນາຄານເລີ່ມຕີແຮງແຊງລະເວີຍ. ຊິແຊງຈັ່ງໃດ ຊິແຊງຈັ່ງໃດ ທະນາຄານບອກວ່າແຊງບໍ່ໄດ້ ແຊງບໍ່ໄດ້ ແຕ່ວ່າຕອນນີ້ທະນາຄານຕິດຈັກລົດແລ້ວ ເພິ່ນບອກນ້ຳມັນກາຊວນ ໄປຄ່ອຍແຕະ ໄປໄວໆ ໄປຄ່ອຍ ໄປຊ້າໆ ກິນດົນໆ ກິນນານໆ ຕອນນີ້ສີພາຍ ຮຶດ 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 ຂຶ້ນແລ້ວເວີຍ. ເອົາແລ້ວ ທະຫານພໍທະຫານ ປະຊາຊົນ ຕຳຫຼວດ ວົງກ່ຽວວ່າເຮົາມາເບິ່ງທະຫານພາຍເຮືອນຳກັນເນາະ ພາຍເຮືອນຳກັນ ແຕ່ວ່າອອກຊື່ວັດຊຽງທອງກັບທະນາຄານ ຈະບໍ່ແມ່ນອອກຊື່ທະຫານ ວ່າຈັ່ງໃດ ຕອນນີ້ທະນາຄານເລີ່ມຈະຕີແຮງ ແຊງໜີຈາກວັດຊຽງທອງແລ້ວ ວ່າຈັ່ງໃດ ວັດຊຽງທອງ ຮຶດຖະແມ ຮຶດຖະແມ ຈ້າວຖະແມ ເອົາແລ້ວ ໄອ້ຈົວກະຮືຜ້າສະບົງຜ້າຄຸມ ເອົາແລ້ວເວີຍ. ເອົາແລ້ວເວີຍ ໄອ້ຈົວກະຮືຜ້າສະບົງຜ້າຄຸມແລ້ວຕອນນີ້ ແຕ່ວ່າໄອ້ນ້ອງທະນາຄານຕົບມືຜືຜ້າຢູ່ ເອົາແລ້ວ ທະນາຄານຕົບມືຜືຜ້າຢູ່ ທະນາຄານວ່າຈັ່ງໃດ ວັດຊຽງທອງ ທະນາຄານ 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 ຊຽງທອງ ແລ້ວກໍໄຫຼເຂົ້າເສັ້ນໄຊ. ກຳມະການບໍ່ລໍຊ້າຕັດສິນໃນເຮືອຄູ່ນີ້ ເຮືອທີ່ເຂົ້າເສັ້ນໄຊໄປກ່ອນໄດ້ແກ່ເຮືອທະນາຄານນາວາຜານາກ ເຊິ່ງວ່າເຮືອວັດຊຽງທອງ 2 ໄດ້ອັນດັບທີ 13 ໄປຄອງໃນການແຂ່ງຂັນໃນປີນີ້. ບາດນີ້ພວກເຮົາຈະຂ້າມມາເບິ່ງການແຂ່ງຂັນໃນຮອບທີ 7 ການແຂ່ງຂັນໃນຮອບທີ 7 ນີ້ຈະມີຢູ່ສີ່ລຳສອງຄູ່ດ້ວຍກັນທ່ານຜູ້ຊົມ. ຄູ່ທີໜຶ່ງທີ່ເພິ່ນຈະປ່ອຍອອກມາ ນະ ປັດຈຸບັນນີ້ ເຮືອຮ້ານຂາຍລົດດອນແຊມ ແຊມເກົ່າ ເຂົ້າຮອບຕິກໆມາ ຜ່ານເຂົ້າມາຮອບນີ້ ມາພົບກັບເຮືອເມືອງໂພນໄຊເນາະ ຈະເປັນການປ່ອຍກັນອອກມາ ແຕ່ວ່າເບິ່ງພາບຊ້າກັນກ່ອນໃນຄູ່ທີ່ຜ່ານມາ ລະຫວ່າງທະນາຄານກັບວັດຊຽງທອງ 2 ແຕ່ວ່າສຸດທ້າຍແລ້ວ ກໍເໜືອຄວາມສາມາດຂອງວັດຊຽງທອງ 2 ເນາະ ເປັນນຳເຮືອທະນາຄານເຂົ້າສູ່ເສັ້ນໄຊໄປກ່ອນ ແລະ ກໍໄດ້ລຸ້ນໃນຮອບຕໍ່ໄປ. ເອົາ ຕອນນີ້ຖືວ່າທາງ ອອກ ອອກມາແລ້ວ ໃນຮອບທີ 7 ຮອບທີ 7 ຂອງການແຂ່ງຂັນ ເປັນການພົບກັນລະຫວ່າງຮ້ານຂາຍລົດບ້ານດອນແຊມຢູ່ຟາກເບື້ອງຂວາ ພົບກັບເມືອງໂພນໄຊຢູ່ຟາກເບື້ອງຊ້າຍ ວ່າຈະເປັນຈັ່ງໃດ. ຕອນນີ້ເຮືອທັງສອງລຳອອກມາ ໃກ້ຈະເຂົ້າສູ່ໂຄ້ງ ໃກ້ຈະເຂົ້າສູ່ໂຄ້ງ ຫຼືວ່າພວງທີໜຶ່ງແລ້ວ ຈະເປັນຈັ່ງໃດ? ເປັນຈັ່ງໃດລະພີ່ນ້ອງເອີຍ ເບິ່ງກັນຄັກໆ ເບິ່ງກັນຄັກໆ ຢູ່ເບື້ອງຂວາມືພີ່ນ້ອງ ຢູ່ເບື້ອງຂວາມືນີ້ແມ່ນແຊມເກົ່າພີ່ນ້ອງເອີຍ ຮ້ານຂາຍລົດບ້ານດອນແຊມ ແຊມເກົ່າປີກາຍທີ່ຜ່ານມາ. ສ່ວນວ່າຢູ່ເບື້ອງຊ້າຍມື ຢູ່ເບື້ອງຊ້າຍມືນີ້ແມ່ນທາງດ້ານເຮືອສອງຂອງເມືອງໂພນໄຊພີ່ນ້ອງ. ເບິ່ງວ່າ ນະ ຕອນນີ້ຫຼັງຈາກດຶງເບຣກມື ຕີໂຄ້ງມາແລ້ວ ແຊມ ກໍຄືແຊມ ບອກວ່າແຊມກໍຄືແຊມ ດອນແຊມ ແຊມກໍຄືແຊມ. ຕອນນີ້ບອກວ່າຢ່າງດຽວ ຕິດຈັກລົດຢ່າງດຽວ ໄປຢ່າງດຽວ. ປີນີ້ບອກວ່າແຊມກໍຄືແຊມ ແຊມກໍຕ້ອງຄອງແຊມແລ້ວເວີຍ. ເອົາລະ ມາເບິ່ງນຳກັນວ່າຈະປ້ອງກັນແຊມໄດ້ຫຼືບໍ່ ປ້ອງກັນແຊມໄດ້ຫຼືບໍ່ ຮ້ານຂາຍລົດບ້ານດອນແຊມ. ສ່ວນວ່າເມືອງໂພນໄຊກໍບໍ່ຍອມຄືກັນ ພົບຂອງແຂງ ໃຜຈະແຂງກວ່າໃຜ ໃຜຈະແກ່ງກວ່າໃຜ ໃຜຈະດີກວ່າໃຜ. ຜ່ານດວງທີສາມ ພວງທີສາມຜ່ານມາແລ້ວ ພວງທີສາມຜ່ານມາແລ້ວ. ຍັງເບິ່ງກັນໄກໆ ຍັງເບິ່ງກັນຄັກໆຢູ່ວ່າທາງໃດເປັນຜູ້ນຳ. ແຕ່ວ່າຕອນນີ້ຮ້ານຂາຍລົດດອນແຊມນຳເລັກນ້ອຍເຖິງປານກາງ ນຳເລັກນ້ອຍເຖິງປານກາງ. ສັງເກດນາຍຫົວນອນສະເໝີເກີຍລະເວີຍ. ເອົາແລ້ວ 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 ຕອນນີ້ປາລິງ ປາລິງໃນນາມຮ້ານຂາຍລົດບ້ານດອນແຊມ ເຈົ້າຂອງເຮືອເພິ່ນ ໂອ້ຍ ດີໃຈ ເພິ່ນວ່າເພິ່ນຈະໄດ້ປ້ອງກັນແຊມ ໄດ້ປ້ອງກັນແຊມ. ແຕ່ວ່າຕອນນີ້ເມືອງໂພນໄຊ ເມືອງໂພນໄຊເລີ່ມຂະຫຍັບ ຂະຫຍັບ ຂະຫຍັບ ເມາະເຈາະເຂົ້າມາ ເລີ່ມຂະຫຍັບເມາະເຈາະເຂົ້າມາ ດຶບເຂົ້າມາ ດຶບເຂົ້າມາ ຫົວເຮືອໃກ້ຈະສະໝັ້ນເກີສະເໝີກັນ ກ້າວເຂົ້າສູ່ພວງທີສາມແລ້ວ ກ້າວເຂົ້າສູ່ພວງທີສາມ ວ່າຈະເປັນຈັ່ງໃດ. ເອົາລະ ເບິ່ງກັນຄັກໆ ພີ່ນ້ອງ ນະຕອນນີ້ຢູ່ເບື້ອງຂວາມືທາງດ້ານແຊມເກົ່າ ຮ້ານຂາຍລົດບ້ານດອນແຊມ ເຊິ່ງວ່ານີ້ນາຍຫົວເຮືອນັ່ງຍິ້ມເປີຍເວີຍ. ສ່ວນວ່າທາງດ້ານເມືອງໂພນໄຊ ເມືອງໂພນໄຊຕອນນີ້ເລີ່ມຈີ້ ເລີ່ມຈີ້ ເລີ່ມຈີ້ ຈີ້ຂຶ້ນມາແລ້ວພີ່ນ້ອງ. ໂພນໄຊບໍ່ປ່ອຍງ່າຍໆ ໂພນໄຊບໍ່ປ່ອຍງ່າຍໆ ແຕ່ວ່າດອນແຊມກໍຄືແຊມ ດອນແຊມກໍຄືແຊມ ແຕ່ວ່າດອນແຊມຫຼືໂພນໄຊ ດອນແຊມ ດອນແຊມໄປແລ້ວເວີຍ ໄປແລ້ວ. ແລ້ວເຮືອຊ່ວງຮ້ານຂາຍລົດບ້ານດອນແຊມກໍຫິ້ວເມືອງໂພນໄຊໄຫຼເຂົ້າເສັ້ນໄຊ. ກຳມະການບໍ່ລໍຊ້າຕັດສິນເຮືອໃນຮອບນີ້ເປັນຮ້ານຂາຍລົດດອນແຊມເປັນຝ່າຍຊະນະ. ສຳລັບການແຂ່ງຂັນໃນຮອບຕໍ່ໄປຍັງຢູ່ທີ່ຮອບທີ 7 ຈະເປັນການພົບກັນລະຫວ່າງເຮືອຈາກນະຄອນຫຼວງ ກໍຄືໃນນາມຣີສອດປາກນ້ຳຄານ ເຮືອເຕັງແຊມອີກໜຶ່ງລຳ ຈະພົບກັບເຮືອກຸ່ມທຸລະກິດຊ້າງເພັດ. ໂອ້ຍ ຄູ່ບິກແມັດຕົວນີ້ນະ ແມັດຄູ່ຍຸດໂລກເລີຍ. ເຈົ້າ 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 ພໍ່ກັບລູກ ພໍ່ແຂ່ງກັບລູກ. ເຮືອຄູ່ນີ້ ປະຫວັດເປັນຈັ່ງໃດ ກິບເປມ? ສຳລັບເຮືອຄູ່ນີ້ໃນນາມນະຄອນຫຼວງວຽງຈັນ ສ່ວນຣີສອດປາກນ້ຳຄານນັ້ນກໍເຊີງໃຊ້ໂຕເຮືອ ແລະ ສີພາຍນາວາສັກສິດ ນຳທີມໂດຍປາບັດ ເຊິ່ງເປັນນາຍທ້າຍຢູ່ທີ່ທ້າຍເຮືອລຳດັ່ງກ່າວ ແລະ ອີກໜຶ່ງລຳກໍຄືກຸ່ມບໍລິສັດຊ້າງເພັດ ເຊິ່ງນຳທີມໂດຍປາບອນລູກຊາຍຂອງປາບັດ. ອ້າວ ຢູ່ນາຍຫົວເຮືອລຳດັ່ງກ່າວ ພໍ່ຈະແຂ່ງກັບລູກ. ເອົາແລ້ວ ໂອ້ຍ ເອົາແລ້ວບາດນີ້ນະ ສຶກສາຍເລືອດ. ພໍ່ນັ່ງເຮືອລຳໜຶ່ງ ລູກນັ່ງຫົວເຮືອອີກລຳ ພໍ່ນາຍທ້າຍ.